ທ່ານ ທອງລຸນ ສີສຸລິດ ເຂົ້າຮ່ວມກອງປະຊຸມສຸດຍອດຂອງອົງການຮ່ວມມືຊຽງໄຮ້ ຄັ້ງທີ 25 ໃນລະຫວ່າງວັນທີ 3 ຫາ 6 ກັນຍານີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຮ່ວມກອງປະຊຸມສຸດຍອດຂອງອົງການຮ່ວມມືຊຽງໄຮ້ ຄັ້ງທີ 25 The 25th Shanghai Cooperation Organization Summit ທີ່ນະຄອນທຽນຈິນ ສປ ຈີນ, ເຊິ່ງໃນພາກພິທີເປີດ, ທ່ານ ສີຈິ້ນຜິງ ປະທານປະເທດແຫ່ງ ສປປ ຈີນ ໄດ້ໃຫ້ກຽດກ່າວສຸນທອນພົດ ພາຍໃຕ້ຄຳຂວັນວ່າ ການສົ່ງເສີມການຮ່ວມມືຫຼາຍຝ່າຍ, ຮັບປະກັນຄວາມໝັ້ນຄົງໃນພາກພື້ນ ແລະ ສົ່ງເສີມການພັດທະນາແບບຍືນຍົງ, ໂດຍໄດ້ສະແດງຄວາມຍິນດີຕ້ອນຮັບການນຳສູງສຸດຈາກບັນດາປະເທດສະມາຊິກຂອງອົງການ, ປະເທດຄູ່ຮ່ວມເຈລະຈາ, ປະເທດສັງເກດການ, ແຂກຂອງປະທານ ແລະ ອົງການການຈັດຕັ້ງສາກົນ, ໂດຍໄດ້ເນັ້ນຄືນຄວາມໝາຍ, ຄວາມສຳຄັນຂອງອົງການຮ່ວມມືຊຽງໄຮ້ ທີ່ມີບົດບາດເປັນເວທີສຳລັບການຮ່ວມມືດ້ານຄວາມໝັ້ນຄົງ, ການພັດທະນາເສດຖະກິດ ແລະ ການແລກປ່ຽນທາງດ້ານວັດທະນະທຳພາຍໃນພາກພື້ນ. ທ່ານຍັງໄດ້ກ່າວວ່າ, ໃນທ່າມກາງສະພາບທີ່ໂລກກຳລັງຜະເຊີນໜ້າກັບສິ່ງທ້າທາຍຕ່າງໆ, ເປັນຕົ້ນແມ່ນຄວາມບໍ່ມີສະຖຽນລະພາບ, ຄວາມບໍ່ແນ່ນອນ ແລະ ບໍ່ສາມາດຄາດເດົາໄດ້, ອົງການຮ່ວມມືຊຽງໄຮ້ຈະຕ້ອງແບກຮັບຄວາມຮັບຜິດຊອບທີ່ຫຼາຍຂຶ້ນກວ່າເກົ່າ ໃນການຮັກສາສັນຕິພາບ ແລະ ຄວາມໝັ້ນຄົງໃນພາກພື້ນ, ສົ່ງເສີມການພັດທະນາ ແລະ ຄວາມຈະເລີນຮຸ່ງເຮືອງສຳລັບທຸກໆປະເທດໃນໂລກ. ທ່ານຍັງໄດ້ຮຽກຮ້ອງໃຫ້ປະເທດສະມາຊິກ ແລະ ຄູ່ຮ່ວມພັດທະນາ ເພີ່ມທະວີຄວາມສາມັກຄີ ແລະ ຄວາມໄວ້ເນື້ອເຊື່ອໃຈຊຶ່ງກັນແລະກັນ, ພ້ອມທັງຍຶດໝັ້ນໃນຫຼັກການຂອງການຮ່ວມມືຫຼາຍຝ່າຍ ແລະ ການມີສ່ວນຮ່ວມ ເພື່ອຜົນປະໂຫຍດຮ່ວມກັນ ທ່າມກາງສະພາບການທີ່ຄາດຄະເນໄດ້ຍາກນີ້. ແຮຊແທັກ ໜັງສືພິມລາວພັດທະນາ, ແຮຊແທັກ ປະທານປະເທດ, ແຮຊແທັກ ຮ່ວມກອງປະຊຸມສຸດຍອດຂອງອົງການຮ່ວມມືຊຽງໄຮ້.